ານ 40-50 ແມັດ ເບິ່ງຊິຖືກບໍ່. ໂອ້ຍ ຕີງແທ້ໆ. ຮຽບຮ້ອຍ ຮຽບຮ້ອຍພີ່ນ້ອງ. ສະບາຍດີ FC ສາຍເລາະທົ່ງ ເລາະຕາມທົ່ງນາເນາະ FC ຝັ່ງລາວແລ້ວກໍຝັ່ງໄທເນາະ. ຮຽບຮ້ອຍແລ້ວພີ່ນ້ອງ ນົກເຂົາໃຫຍ່. ດຽວຫາມັນກ່ອນ ຕົກລົງແຖວນີ້ລະ. ແຊບວະ ເດ ຍັງບໍ່ຕາຍຊ້ຳ. ໂອ້ ຖືກປີກ ໂອ້ ຖືກຂານີ້ ໂອ້ ຖືກຈັ່ງໃດວະ ເທິງນີ້ເດ. ປູ້ນ ຍິງມາແຕ່ພຸ້ນເນາະ ພຸ້ນໄມ້ພຸ້ນ ປະມານ 50 ນີ້ແຫຼະ ປະມານນີ້ແຫຼະ ບໍ່ເກີນນີ້ດອກ. ຢູ່ເທິງນີ້ເນາະ ເທິງກົກໄມ້ນີ້. ຮຽບຮ້ອຍ ຮຽບຮ້ອຍ ແຕ້ມໜຶ່ງອັນນີ້ ເຂົາໃຫຍ່. ເອີ ເຮົາຍິງຢູ່ວ່າງພີ້ນະ ນີ້ເດ້ນີ້ ພຸ້ມໄມ້ນີ້ ຢູ່ເທິງນີ້ເນາະ ປະມານ 50 ປາຍ. ວັດໄລຍະເຮົາກໍບໍ່ມີເນາະ. ເອົາ FC ສາຍເລາະທົ່ງເນາະ ກັບທັກທາຍສະບາຍດີເດີ ຕອນແລງມື້ນີ້ ຫາອອກມານີ້ ເຫັນງອຍຢູ່ນະ ພໍດີເນາະ. ໂອ້ ເບິ່ງເດີ ຊິໃຫ້ເບິ່ງ ຮ້ອຍແລ້ວເນາະ ວັນນີ້ຂອງເຮົາ ເຜື່ອໜ້ອຍດຽວນະ ເຜື່ອກໍເຜື່ອວາງຫົວ ຄືວ່າເຜື່ອໜ້ອຍດຽວໜຶ່ງ ບໍ່ໄດ້ເຜື່ອຫຼາຍເນາະ 50 ແມັດເດ້ ໝູບຢູ່ນີ້ ໝູບໃສ່ຢູ່ນີ້ແຫຼະ. ພຸ້ນ ກົກໄມ້ພຸ້ນນະ ໂອ້ ກົກໄມ້ຕາຍພຸ້ນນະ ປະມານ 50 ແຫຼະ ຄັນມາຮອດ 50 ກໍປະມານ 40 ປາຍນີ້ແຫຼະ. ຮຽບຮ້ອຍບາດນີ້ ເຂົາໃຫຍ່. ເອົາ ຖ້າຕິດຕາມເບິ່ງອີກຕໍ່ໄປເນາະ ຊິມີໂຕມາໃຫ້ເຫັນອີກບໍ່ ວ່າຊິໄປຫາເປີດສຽງເລາະແຖວນີ້ແຫຼະ ແຖວທົ່ງໄຮ່ທົ່ງນານີ້ແຫຼະ. ເອົາ ກັບທັກທາຍສະບາຍດີນຳເນາະ. ຈັ່ງໃດຜູ້ເຂົ້າມາເບິ່ງກະຝາກກົດໄລໃຫ້ແດ່ເດີ ກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ແດ່. ເຮັດມາ 3-4 ປີແລ້ວ 4-5 ປີແລ້ວນະ ຍັງບໍ່ຜ່ານຢູ່ນີ້. ເອົາ ຖ້າເບິ່ງຕອນຕໍ່ໄປເນາະ. ເອົາ ຊິມານັ່ງບ່ອນເຄີຍນັ່ງເນາະ ເປີດສຽງລໍນົກເຂົາສະຫວາຢູ່ ຈັກໜ້ອຍຈັ່ງຊິລໍນົກເຂົາໃຫຍ່. ຖ້າຕິດຕາມເບິ່ງນຳກັນເນາະ ສຽງຂັນຢູ່ທາງພຸ້ນ ຂັນຕອບຢູ່. ດຽວຊິເປີດສຽງລໍນົກເຂົາສະຫວາຈັກໜ້ອຍກ່ອນເນາະ. ມັນບໍ່ເຂົ້າຈັ່ງຊິເປີດນົກເຂົາໃຫຍ່. ລຳໂພງເຮົາປະໄວ້ຕໍ່ໄມ້ພຸ້ນ. ເອົາ ຖ້າລຸ້ນນຳກັນເນາະ. ມາແລ້ວພີ່ນ້ອງ. ໂອ້ ໃກ້ໆພຸ້ນ ສອງໂຕ. ເປັນ 100 ພຸ້ນແຫຼະນະ ເປັນ 100 ແມັດພຸ້ນນະ. ຖ້າເບິ່ງຊິເຂົ້າມາໃກ້ບໍ່ເນາະ. ຖ້າລຸ້ນ ຖ້າລຸ້ນ. ໂອ້ຍ ຕີງແທ້ໆ ແມ່ງເອີຍ. ດ້ໂຕດຽວຊ້ຳເນາະພີ່ນ້ອງເນາະ. ມັນ ເມື່ອກີ້ນີ້ມັນມາງ່ອຍ ໂອ້ ມັນກາດ ພັດກາດບໍ່ດີບາດນີ້ ກາດໃສ່ລົດນະ ຢູ່ເທິງນີ້ແຫຼະ ກາດບໍ່ດີ ຕີງງແງກຢູ່ ຍິງເລີຍ ຢ້ານມັນເຫັນ ບໍ່ຖືກຊ້ຳ ເຫັນແຕ່ຂົນຫາງປຸຍໄປເນາະ. ໂອ້ ເສຍດາຍ ເອົາໄວ້ມື້ໜ້າເນາະ ມື້ໜ້າເຮົາຊິໄປນັ່ງຢູ່ພຸ້ນແຫຼະ. ກົກນັ້ນມັນມັກມາຈັບມາງ່ອຍ ຫາໝ່ອງນັ່ງຢູ່ພຸ້ນ ນົກເຈົ້າກໍມັກມາງ່ອຍຢູ່ຫວ່າງຫັ້ນ. ເອົາໄວ້ມື້ໜ້າເນາະ. ໂອ້ ມື້ນີ້ໄດ້ໂຕດຽວນີ້ແຫຼະ ເມືອກ່ອນ ບາດນີ້ຄ່ຳແລ້ວ. ເສຍດາຍອີ່ຫຼີ ໂອ້ ຕີງໄດ້ນະ ຕີງງອງແງກງອງແງກ ຍິງເລີຍ. ເອົ້າ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ເມືອແລ້ວບາດນີ້ ຄ່ຳແລ້ວ ໄດ້ໂຕດຽວນີ້ແຫຼະ. ບາຍບາຍ.